ພີ່ນ້ອງເອີຍເນາະ ມື້ນີ້ສາວນິດກໍມາຢ້ຽມຢາມບ່າວອານົງເພິ່ນພີ່ນ້ອງເນາະ ມາຫຼິ້ນມາອັນນີ້ນຳເພິ່ນພີ່ນ້ອງເອີຍເນາະ ສາວນິດກໍບໍ່ໄດ້ໄປວຽກໄປງານຊ່ວງນີ້ພີ່ນ້ອງເນາະ ເລີຍມາທັກທາຍສະບາຍດີ ມາຫຼິ້ນນຳເພິ່ນພີ່ນ້ອງ ຢູ່ເຮືອນຢູ່ຊານເພິ່ນພີ່ນ້ອງເອີຍເນາະ ໄປຫາບ່າວອານົງກັນເລີຍພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເນາະ. ມື້ນີ້ສາວນິດກໍມາຫາບ່າວອານົງພີ່ນ້ອງ ອາກາດກໍແດດແຈ່ມແຮງເດ້ພີ່ນ້ອງເນາະ ຊ່ວງນີ້ກໍແດດແດ່ພີ່ນ້ອງເນາະ ສາວນິດມາຮອດກໍພໍດີປະມານ 10 ໂມງພີ່ນ້ອງເນາະ 10 ໂມງ 11 ໂມງພີ່ນ້ອງ ເຮົາໄປຫາບ່າວອານົງກັນເລີຍພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຊິຕັ້ງທ່ຽງພີ່ນ້ອງເນາະ ສາວນິດກໍໄປເຮືອນເທິງຊານເພິ່ນພີ່ນ້ອງ ລົດກໍສາວນິດຈອດໄວ້ພຸ້ນໄດ໋ ຂ້າງເບື້ອງພຸ້ນພີ່ນ້ອງເອີຍເນາະ ນີ້ກໍຮອດເຮືອນຮອດຊານຂອງເພິ່ນແລ້ວ ບ່າວອານົງເນາະ ໃສເດ້ບ່າວອານົງນີ້ກໍໄດ້. ສະບາຍດີ. ໂດຍ ສະບາຍດີພີ່ນ້ອງເອີຍ ມາຫຍັງ? ໂອ້ຍ ແຕ່ເຊົ້າແຕ່ສ່ຽວແທ້ ມາຫຼິ້ນມາທ່ຽວນີ້ແຫຼະ 9 ໂມງ 11 ໂມງນີ້ເດ້ ອ້າວ ຂອງຝາກຂອງຕ້ອນມາໃຫ້ເດີບ່າວອານົງ. ໂອ້ ມາຫຼາຍແທ້ ຂອງຝາກ ຂອງຝາກຈາກບ້ານ ໄກ່ ປູກເອງໄດ້ຜັກກາດນີ້ກໍໄດ້ ຜັກກາດປູກເອງ ບັດໄຂ່ເດ້ ໄຂ່ກໍລ້ຽງເອງນີ້ແຫຼະ ລ້ຽງເອງອີກ ແມ່ນ ປາໂທ້ ໄຂ່ໄກ່ພັນໄຂ່ເດ້ ອຸດົມສົມບູນແທ້ພີ່ນ້ອງເອີຍ ສາວນິດເພິ່ນ ຂໍຂອບໃຈຫຼາຍເດີ ຂອງຝາກຂອງຕ້ອນ. ໂດຍ ຍັງມັກ ເລັກໆ ເລັກໆ ນ້ອຍໆ ໄດ້ນີ້ ແມ່ນ ແບບທຳມະຊາດ ປູກເອງ ໃສ່ຝຸ່ນແບບຂີ້ໄກ່ຂີ້ຫຍັງນີ້ແຫຼະ ຂີ້ໄກ່ຂີ້ໝູ ແມ່ນ ບໍ່ໄດ້ໃສ່ອັນນັ້ນ ໄກ່ຂີ້ໝູ ແມ່ນ ຂຶ້ນມາ ຂຶ້ນມາ ບໍ່ໄດ້ໃສ່ຝຸ່ນແບບອັນນັ້ນໄດ໋ ແບບຟຣີແບບຫຍັງ ເຮືອນຊານບ້ານຊ່ອງ ເຈົ້າພີ່ນ້ອງເອີຍ ຊາວ ດຽວ ຫົກແນ່ເດ້ ນອນ ນ້ອງອີວາ ລະວັງເດີ ຢ່າຖ່າຍໄປພຸ້ນເດ້ ໝໍນັ້ນກິນ ກິນນົມ ວ່າເຈົ້າ ກິນນົມ ລະວັງເດ້ ແບນເດ້ນ້ອງ ສອງແບນ ນີ້ ຮອດເດືອນແລ້ວບໍ່ນ້ອງເອວາ ເພິ່ນກໍໄດ້ ຕື່ນ ຕົກໃຈ ໄດ້ແລ້ວບໍ່ເດືອນ ທັນຮອດເດ້ເນາະ 20 ປາຍວັນ 20 ປາຍວັນເລີຍ ເຈົ້າຕື່ນແລ້ວ ຕື່ນແລ້ວ ຕື່ນແລ້ວ ນ້ອງເອວາເພິ່ນຕື່ນແລ້ວພີ່ນ້ອງເອີຍເນາະ ສາວນິດກໍມາແຕ່ພຸ້ນ ເພິ່ນຊ່ວງເພິ່ນຜູກແຂນເນາະ ຊ່ວງບ່າວອານົງເຮັດງານຜູກແຂນພຸ້ນແຫຼະ ສາວນິດມາເນາະ ນີ້ສາວນິດກໍຂົນເຟືອງພີ່ນ້ອງ ມາໃສ່ສວນກາເຟແລ້ວ ສາວນິດກໍມາຢ້ຽມມາຢາມເພິ່ນອີກພີ່ນ້ອງເອີຍ ເນາະ ຍ່ຽວບໍ່? ໂອ້ ຍ່ຽວ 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 ຕື່ນແລ້ວເດ້ນີ້ ພີ່ນ້ອງເອີຍ ອາບນ້ຳຕອນທ່ຽງແລ້ວບໍ່ນະ? ຍັງເດ້ນີ້ ຈັກໜ້ອຍຊິອາບໃຫ້ເພິ່ນ ອາບນ້ຳກ່ອນຈັກໜ້ອຍເນາະ ອາບນ້ຳກ່ອນເນາະ ເອວາ ແນມເອົາພີ້ເດີ ຕາຍິກແກ້ມເພິ່ນອີ່ຫຼີໄດ໋ ນອນຕໍ່ອີກ ນອນຕໍ່ອີກແລ້ວ ຕົກໃຈພໍຫອມແກ້ມພີ່ນ້ອງເອີຍເນາະ ຕົກໃຈບ່າວອານົງຫອມແກ້ມເພິ່ນກໍຕື່ນອີກພີ່ນ້ອງ ຕື່ນເຕັ້ນແຮງພີ່ນ້ອງເອີຍ ຕາຍິກແກ້ມເພິ່ນຂະໜາດໃດເນາະ ນ້ອງສາວເອວາຣິນນະ ຄວບເດືອນແລ້ວບໍ່? ໄດ້ແລ້ວບໍ່ເດືອນ? ທັນ ຮອດແລ້ວເນາະ 20 ຍັງອີກ 10 ມື້ ຍັງອີກ ຍັງ 10 ມື້ ໂອ້ ຍັງອີກ 20 ປາຍວັນເອງ ເຈົ້າກໍໄປກັບເຮົາ ບໍ່ຊິລືມ ຕື່ນເຕັ້ນໄດ້ບໍ່? ຕື່ນເຕັ້ນ ຕື່ນເຕັ້ນເດ້ ມາອີກ ນັ່ງເນາະ ນັ່ງ ເອົາແພນີ້ ແພຢູ່ນັ້ນ ຢູ່ຫຍັງ ແພ ເຮືອນບ່າວອານົງພີ່ນ້ອງເອີຍເນາະ ສາວນິດມາເປັນຄັ້ງທີສອງທີສາມແລ້ວພີ່ນ້ອງເນາະ ແຕ່ວ່າບໍ່ໄດ້ໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍເນາະ. ມາຫຍັງມື້ນີ້? ຊື້ໂທລະສັບບໍ່? ໂອກາດດີພຸ້ນແຫຼະ. ຮະ? ແມ່ນ ມາຊື້ໂທລະສັບ. ກັນສັ່ນແດ່ ມາຈັບຍາວແທ້. ບໍ່ທັນໄດ້ລຶ້ງເດ້. ໄດ້ຈັບສ່ຳຄໍ ບໍ່ທັນໄດ້ລຶ້ງມືປານໃດ. ໜັກມືເດ້ ສ່ຳ ໂອ້ຍ ສົມມຸດ 20 ນາທີນີ້ກໍເຈົ້າຄໍມືໜັກເດ້ພີ່ນ້ອງເອີຍເນາະ. ມືໃໝ່ເດ້ພີ່ນ້ອງເນາະ. ສາວນິດກໍມືໃໝ່ພີ່ນ້ອງ ຈັບມຸມກ້ອງມຸມຫຍັງກໍບໍ່ທັນຢາກຄັກນະ ພີ່ນ້ອງເອີຍເນາະ. ນີ້ກໍນ້ອງສາວ ສະບາຍດີ ນ້ອງສາວບ່າວອານຸພີ່ນ້ອງ. ຖ່າຍມາທາງນີ້ໄດ້ເນາະ. ພໍດີແລ້ວ ສອງ ອາບິນເລີຍເດ້. ໃຄແດ່ລະບໍ່ ນ້ອງສາວອຳພອນນະກໍໄດ້. ຊາວແລ້ວບໍ່ ເຈັບຂ້າງເບິ່ງກໍໄດ້ ນອນເຕັງໄດ້ແລ້ວບໍ່? ຍັງບໍ່ທັນກ້ານອນ ບໍ່ທັນກ້ານອນ ນອນ ໄດ້ຢູ່ ແຕ່ບໍ່ກ້ານອນຊື່ ເອີ ບໍ່ວິນຕິຫົວ ບໍ່ວິນແຫຼະ ແບບ ແຕ່ແບບຍັງເກັງໆ ເປັນແບບຍາວໆ ແມ່ນບໍ່? ຍັງຢ້ານ ເອີ ຍັງຢ້ານ ເອີ ແບບຢ້ານ ມັນເຄີຍມຶນ ມັນເຄີຍວິນເດ້ ເອີ ກໍເລີຍຢ້ານ ຍັງຢ້ານຢູ່ ໂອ້ ບໍ່ໄດ້ສັກຢາຫຍັງນຳບໍ່? ຕ້ອນຮັບຂະໜາດໃດນາງເອວາເພິ່ນນີ້ ເອີ ສັກແຕ່ຢານຳແພດແລ້ວຢູ່ເພ ສັກຢານຳຊື່ ເອີ ແຕ່ຍັງກິນຢາຢູ່ດຽວນີ້ ສົ່ງນ້ຳກໍຫຼາຍເຕີບເດ້ ດຽວພຸ້ນ ເອີ ສົ່ງນ້ຳຫຼາຍແລ້ວ ບໍ່ໄດ້ຍ່າງໄຟຍ່າງຫຍັງເນາະ ມີແຕ່ແບບກິນຢູ່ກິນຢາໄປ ຢາ ເອີ ນ້ອງສາວບ່າວອານົງ ພີ່ນ້ອງເອີຍເນາະ ເອີ ຕົວທີ່ວ່າສາວນິດໄປເຝົ້າເພິ່ນຢູ່ໂຮງໝໍຫັ້ນແຫຼະເນາະ ເພິ່ນກະໄຄແນ່ແລ້ວພີ່ນ້ອງ ສາວນິດເພິ່ນແຫຼະ ເອີ ເນາະ ໄປເບິ່ງ ໄປຫວ່າງເບິ່ງນັ້ນ ໄປເລີຍ ນີ້ກະມາຫຼິ້ນນຳເພິ່ນແດ່ພີ່ນ້ອງເນາະ ແລ້ວກະມາຫາບ່າວອານົງນຳແດ່ເນາະ ມື້ນີ້ ບໍ່ໄດ້ໄປຊ້ຳ ໄປເບິ່ງນ້ອງຢູ່ແຂວງ ເພາະວ່າບໍ່ມີໃຜເບິ່ງນີ້ເດ້ເນາະ ຢູ່ກຳພໍດີງາມເລີຍ ນ້ອງເອວາເພິ່ນ ເອວາເກີດ ນ້ອງເອວາຣິນ ບໍ່ມີໃຜເນາະ ປ້ອນເຂົ້າຈະໄດ້ປ້ອນເຂົ້າ ອັນນີ້ລະບໍ່ ກິນລະບໍ່ເຂົ້າຍັງ? ຍັງ ເອີ ແພດເຂົາບໍ່ໃຫ້ໄດ້ຫຍັບຫຍັງ ກິນເຂົ້າອີ່ສັງເພິ່ນແບບເຮົາບົດ ເຂົ້າກ່ອງເອົາ ຍັງຄືກັນເນາະ ປ້າ ທິວມາໃສ່ອີກ ຍັງ ເດືອນໜຶ່ງຈັ່ງວ່າ ຢ່າມັນຍືງເດ້ ກິນນົມແມ່ກ່ອນ ເອີ ປະມານ 6 ເດືອນ 6 ເດືອນ ເອີ ກິນ 6 ເດືອນແລ້ວຈັ່ງວ່າເຮົາກະເອົາເຂົ້າຫຍັງໄດ້ ເອີ ບໍ່ໄດ້ ຕອນນີ້ຍັງບໍ່ທັນໃຫ້ເດ້ ມັນຢ້ານຍືງທ້ອງຊິສໍເດ້ ເອີ ແຕ່ທີນີ້ຍັງສໍເນາະ ເອີ ເອີ ມັນສໍເດ້ພີ່ນ້ອງເອີຍ ກາງຄືນມາກໍໃຫ້ເລີຍບໍ່? ໃຫ້ສໍ ເອີ ຍັງສໍຢູ່ພີ່ນ້ອງເອີຍເນາະ ຫຼານສາວເອວາຣິນ ເພິ່ນກໍຄອມເມັນມາຫຼາຍ ເພິ່ນວ່າໃຫ້ຊື້ນັ້ນຢາມາຫິ້ງ ມາຫິ້ງ ບ່າວນົງກໍຊື້ມາທາຕອນນັ້ນແຫຼະ ໄຄແນ່ ເອີ ພໍເພິ່ນຢູ່ໄດ້ ບໍ່ໄດ້ຍືງທ້ອງຍືງຫຍັງ ນ້ອງດວງຕາບໍ່ຮູ້ພີ່ນ້ອງເອີຍ ໄຫ້ ແລ້ວກໍມີແຕ່ເອົາຫຍັງ ຂີ້ໝິ່ນແຮງໄຫ້ ໄຫ້ແບບໂບລານເດ້ ເອົາໄປມາເຮົາບໍ່ຮູ້ວ່າຂີ້ໝິ່ນມັນຮ້ອນເດ້ ຂີ້ໝິ່ນກັບຫວ່ານໄຟ ກັບຫວ່ານໄຟ ເອີ ຫວ່ານໄຟມັນຊິຮ້ອນເດ້ ເອີ ແຮງຮ້ອນ ໂອ້ຍ ແມ່ນຫັ້ນແຫຼະ ປາໂທ້ ແນມເບິ່ງກ້ອງເຂົາອີກໄດ້ພຸ້ນ ສະບາຍດີ FC ເບິ່ງ ເອວາ ສະບາຍດີປ້າລຸງ ສະບາຍດີເບິ່ງ ສະບາຍດີປ້າລຸງ ເອີ ສົງໄສຢາກເຂົ້າກ້ອງອ້າບໍ່ຈັກ ທິວແຫຼະເນາະ ເອີ ເຈີພີ່ນ້ອງເອີຍເນາະ ວິວ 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 ກາເຟສັ່ງກໍແລ້ວເບິດແລ້ວບໍ່ ບ່າວນົງເຈົ້າ? ໃສກາເຟ ແລ້ວເບິດແລ້ວບໍ່? ແລ້ວແຕ່ບ່ອນໜຶ່ງຫັ້ນແຫຼະ ຍັງບ່ອນໜຶ່ງ ຫຼາຍບ່ອນເດ້ພີ່ນ້ອງເອີຍ ສວນກາເຟບ່າວນົງ ມີສອງບ່ອນແຫຼະ FC ເພິ່ນກໍຮູ້ແລ້ວ ເອີ ເພາະວ່າບ່າວນົງບໍ່ມີ ເອີ້ນວ່າບໍ່ມີການປິດບັງຫຍັງນະ ເອີ ເຫັນເຮືອນເຫັນຊານ ເຫັນຈຸດທຸກແຈທຸກມຸມ ບ່າວຕຽງຖ່າຍໝົດ ໂດຍ ໂດຍ ເຮົາມີຫຍັງ ມີຫຍັງກໍບໍ່ໄດ້ປິດບັງ ສ່ວນບ່າວນົງກໍມີສອງບ່ອນນັ້ນແຫຼະ ທີ່ບ່າວນົງເວົ້ານີ້ ທີ່ບ່າວນົງເຮັດຢູທູບມາ ເກັບເງິນ ຈົນວ່າອອມໆລອມລິດ ແລ້ວກໍມີທັງແມ່ຮັກເພິ່ນ ດຽວນີ້ເພິ່ນກໍບໍ່ໄດ້ຕິດຕໍ່ບ່າວນົງແລ້ວ ໂດຍ ໂດຍ ຕອນນັ້ນເພິ່ນຕິດຕໍ່ມາ ເພິ່ນກໍ ເພິ່ນແຫຼະຊື້ດິນ ເພິ່ນວ່າ ຊື້ດິນໃຫ້ບໍ່? ແມ່ນ ເອົາ ກໍສຳວ່າຊື້ໄດ້ ແມ່ນກໍມີແຕ່ເງິນເພິ່ນໄດ້ຝາກມາ ເອີ ແຕ່ບ່າວນົງກໍເກັບໄວ້ ເກັບໄວ້ນະ ຝາກເພິ່ນ ຝາກໃຫ້ຊື້ກິນຊື້ຢາຫັ້ນແຫຼະ ແຕ່ວ່າບ່າວນົງເກັບໄວ້ ເພາະວ່າມັນຈຳນວນຫຼາຍແດ່ເດ້ ຈຳນວນ ໂດຍ ເພິ່ນວ່າສ່ຳເຮົາກໍຫຼາຍແລ້ວແມ່ນບໍ່? 4 ລ້ານ ແມ່ນຫັ້ນແຫຼະ 4 ລ້ານ ແຕ່ກີ້ກໍມ່ວນແລ້ວເນາະ 4 ລ້ານກີບມັນກໍຫຼາຍ 4 ລ້ານບໍ່ 2 ລ້ານບໍ່ ມັນກໍຫຼາຍເດ້ ເອົາໄປຫາຮັບຈ້າງເຂົາກໍຍັງຍາກໄດ໋ ໂອ້ ຮັບຈ້າງບ່າວນົງກໍເດືອນໜຶ່ງມີແຕ່ 2 ລ້ານປາຍ ເບິດເດືອນ ແຕ່ກ່ອນ ເກັບໄວ້ ເກັບໄວ້ ພໍດີວ່າກໍກັບເງິນເຮົາຫານຳແດ່ ບ່າວນົງຫາ ເກີດວ່າເຮັດປູກເຮັດມັນ ແລ້ວກຳເກັບກາເຟເກົ່າຫຍັງແດ່ ເຮົາກໍເກັບໄວ້ເດ້ ໂຕສວນແມ່ເຖົ້າເພິ່ນໃຫ້ກໍບໍ່ຫຼາຍດອກ ກໍ ປີໜຶ່ງໄດ້ເທົ່າໃດສວນກາເຟ ເປັນເງິນນະ? ປີກາຍບໍ່? ແມ່ນ ກາຍກໍລວມກໍ 40 ລ້ານ 40 ລ້ານ ປີນີ້ເດ້ ພຸ້ງບໍ່? ປີນີ້ກໍຍັງບໍ່ທັນລວມໝົດ ເພາະວ່າຍັງນິດໜຶ່ງ ເອີ ໂອ້ ຍັງອີກສ່ວນໜຶ່ງເນາະ ເປັນໝາກໂຄດບໍ່ ເກັບງວດນີ້? ໂຄດເລີຍເລີຍ ໂອ້ ນີ້ແຫຼະ ນ້ອງເພິ່ນເດ້ ໄປນີ້ບໍ່ໄດ້ແລ້ວ ເອີ ນີ້ເປັນ ໄດ້ເປັນ 5-6 ເດືອນ ຈັກຊິໄດ້ ເອີ ເຄິ່ງປີ ແຕ່ຊິເຮັດໄດ້ຢູ່ບໍ່ໄດ້ ເພາະຍັງເຈັບ ຂ້າງເນາະ ເຈັບຂ້າງ ຊ່ວງ ເອັນຊ່ວງ ຊີ້ນທີ່ລົດທັບຫັ້ນແຫຼະ ຊີ້ນມັນຊິຫຍັງຄືກະດັນ ມັນຍັງບໍ່ທັນນັ້ນ ມັນບໍ່ທັນປັບ ມັນປັບ ເກີດວ່າມັນດີໝົດລະອຽດທາງໃນ ເຮັດໄດ້ ວກກິນຢາເດ້ ຕ້ານຊອກຕ້ານເຊື້ອຫຍັງແດ່ ກະສ່ຳນັ້ນແຫຼະ. ເພິ່ນກະໂຊຫຼາຍເຕີບແຫຼະ ເພື່ອຊິສົມບູນແບບ. ນ້ອງສາວອຳພອນເພິ່ນ ພີ່ນ້ອງເນາະ ຊື້ໝາກໄມ້ໝາກຕອກໃຫ້ເພິ່ນກິນ ໄດ້ບຳລຸງຫຍັງ ຕົວທີ່ວ່າລົດເພິ່ນ ຢາກຫຍັງກິນຫັ້ນນະ ເກີດອຸບັດຕິເຫດຫັ້ນລະພີ່ນ້ອງເນາະ. ສາວນິດແດ່ໄປເບິ່ງເພິ່ນພີ່ນ້ອງ ແລ້ວກະບ່າວຊາຍ Channel ພີ່ນ້ອງເອີຍ ໄປເບິ່ງເພິ່ນມື້ນັ້ນເນາະ ຢູ່ໂຮງໝໍແຂວງເຊກອງພຸ້ນລະພີ່ນ້ອງເນາະ. ທາງບ່າວນົງເພິ່ນກະບໍ່ທ່ວງບໍ່ທັນ ຄືເຫັນນີ້ແຫຼະ ອຸ້ມຕອກຍອກທາງໜ້າພີ່ນ້ອງເນາະ ເພິ່ນກະໄດ້ ມື້ນັ້ນເດ້ ຢູ່ໄຟຢູ່ ບໍ່ໄດ້ໄປ ເພິ່ນກະລົງ ເມຍເພິ່ນເກີດລູກລົງໄຟພີ່ນ້ອງເອີຍເນາະ. ສາວນິດກະ ກະເລີຍບໍ່ໄດ້ໄປ ພາກັນໄປພີ່ນ້ອງ ໄປທ່ຽງຄືນເລີຍໄດ໋ ຫັ້ນສາວນິດໄປກະໄດ້ເນາະ. ກະເລີຍໂທບອກເພິ່ນ ພີ່ນ້ອງເອີຍ ໂທບອກສາວນິດນັ້ນແຫຼະ ໂດຍ ໄປຫາໄປນອນເຝົ້າເພິ່ນຢູ່ຫັ້ນນັ້ນແຫຼະພີ່ນ້ອງເນາະ. ສາວນິດກະງອກໆ ເກັບກ່ຽວເຂົ້າກະເມື່ອຍພີ່ນ້ອງເອີຍເນາະ ມາເຈີເພິ່ນຈັ່ງຊີ້ອີກ ຕົ້ນເພິ່ນອີກ ຍັງວ່າໄປນຳເພິ່ນອີກ. ສາວນິດກະບໍ່ໄດ້ພັກບໍ່ໄດ້ເຊົາພີ່ນ້ອງເນາະ ກະເລີຍໂທບອກເພິ່ນ ເພິ່ນໄປເບິ່ງແດ່ ພີ່ນ້ອງເອີຍເນາະ ເພິ່ນກະໄປ. ເຮົາມາຂອບໃຈເພິ່ນແຫຼະພີ່ນ້ອງເນາະ ທີ່ບໍ່ຖິ້ມບໍ່ປະທາງບ່າວນົງເນາະ. ໂດຍ ກະເລີຍວ່າ ຄັນວ່າຢາກເຮັດຊ່ອງ ບ່າວນົງກະແນະນຳ ໂດຍ ຈັບໄມ້ຈັບມືກັນນັ້ນແຫຼະເນາະ ໄປບໍ່ເປັນຫຍັງເນາະ ຝາກນຳຫັ້ນແຫຼະເນາະ ໄປໄດ້ກະໄປ. ສາວນິດກະບໍ່ທັນໄດ້ ຄວາມສາມາດຫັ້ນແຫຼະ ເຮົາແນະນຳໄດ້ ແລ້ວແຕ່ຄວາມສາມາດທາງສາວນິດແຫຼະພີ່ນ້ອງເນາະ. ເຮົາກະແນະນຳທີ່ໃດມັນບໍ່ຖືກບໍ່ຕ້ອງ ເຮົາກະບອກສອນໄດ້ເນາະ ເຮົາກະມີ ກະບໍ່ເກັ່ງ ແຕ່ວ່າມີປະສົບການໃນການເຮັດຫັ້ນແຫຼະ ກະເລີຍບອກແນວໃດມັນເໝາະສົມ ແນວໃດບໍ່ເໝາະສົມ. ໂດຍ ການເປັນຢູທູບເບີ ໂດຍ ເປັນແບບສາຍບຸນນີ້ມັນຍາກ. ໂດຍ ມັນມີແບບເອີ້ນວ່າດາບສອງຄົມ. ໂດຍ ມັນມີຜົນດີ ແລະ ຜົນເສຍຕໍ່ເຮົາ. ໂດຍ ຍາມດີຄືເຮົາຊ່ອຍຄົນ ແຕ່ເຮົາໄປບາງຄົນ. ໂດຍ ຍັງໄງເນາະ ແຕ່ວ່າໄປແລ້ວມີແຕ່ຢາກໄດ້ຍອດວິວນີ້ ເຮັດຍາກ ເປັນໄປບໍ່ໄດ້ ແມ່ນ ເຮັດຍາກ ກະເປັນໄປບໍ່ໄດ້ເນາະ. ໄປຊ່ອຍ ເຮົາວິວບໍ່ຂຶ້ນກະຢ່າ ດຽວໄປຊ່ອຍກະຊິບໍ່ທໍ້. ໂດຍ ຖ້າໄປແລ້ວຢາກໄດ້ແຕ່ວິວນີ້ ວິວບໍ່ຂຶ້ນ ໂອ້ຍ ບໍ່ໄປແລ້ວມື້ນີ້ ວິວບໍ່ຂຶ້ນ ຊິໄປຖ່າຍໝູ່ນັ້ນ ໂອ້ຍ ວິວບໍ່ຂຶ້ນດອກວ່າ ຍັງບໍ່ຖ່າຍ ຂຶ້ນວ່າຫັ້ນແຫຼະ ຂຶ້ນວ່າເຮົາປິດບັງ ຂຶ້ນວ່າອີ່ຫຍັງ ຕົວຕົນ ເຂົາ. ແຕ່ເຮົາຢາກໄດ້ແຕ່ວິວມັນບໍ່ໄດ້ ເຮົາກໍຊ່ອຍໝົດເນາະ ຄົນເຖົ້າຄົນແກ່ນະ ແຕ່ວ່າເຮົາໄປໄດ້ໃດ໋ ຄັນໄປທາງ FC ກໍຫຼາຍ ແລ້ວກໍນ້ອງໆເພິ່ນກໍແນະນຳໃຫ້ໄປ ແຕ່ວ່າບ່າວນົງໄປບໍ່ໄດ້ ມັນໄກເດ້. ໂດຍ ຄົນດຽວກໍໄປຍາກເດ້ ຄັນໄປກໍຄູນ ຄືນ້ອງເພິ່ນວ່າໃຫ້ໄປບ້ານອີ່ຫຍັງ ຮ່ອງໄລ່ ຮ່ອງໄລ່ກັບເຊກອງພຸ້ນ ຮ່ອງໄລ່ເຊກອງ ກໍຄັນໄປຄົນດຽວກໍຍາກແດ່. ແມ່ນ ໄປເປັນທີມງານ ແຕ່ວ່າວຽກມັນຍັງເດ້ ຄັນວຽກບໍ່ມີຄືແຕ່ກີ້ກໍໄປໄດ້ ບໍ່ເປັນຫຍັງ. ນີ້ວ່າຊິໄປຫາແມ່ເຖົ້າຕາບອດ ຍັງບໍ່ໄດ້ໄປ. ຢູ່ໃສແມ່ເຖົ້າຕາບອດເພິ່ນ? ໂອ້ ຢູ່ບ້ານຕອກສະໝິງພຸ້ນ. ໂອ້ ເຂດນັ້ນພຸ້ນບໍ? ບ້ານສະທົ່ວພຸ້ນແຫຼະ. ແມ່ນໆໆ ກໍວ່າຢູ່ໃດ໋. ໄປນັ້ນກໍໄດ້ ມື້ໃດມື້ໜຶ່ງຍັງວ່າຢາກພາບ່າວນົງໄປໄດ໋ພີ່ນ້ອງເນາະ ສາຍນັ້ນ ໄປບໍ່ໄດ້ນີ້ນະ. ຄັນບອກກໍ ໂອ້ຍ ໄປໝົດ ແມ່ນ ໄປບໍ່ໄດ້ ມັນຢູ່ນີ້ກໍຍັງບໍ່ທັນແລ້ວນີ້ ນີ້ກະວຽກນ້ອງນ້ຳຝົນນີ້ກະ ເບົາຕຽງເບົາໄມ້ໃຫ້ກໍຍັງບໍ່ທັນແລ້ວ ບໍ່ທັນສຳເລັດ ວ່າໄດ້ແລ້ວບໍ່ ປະມານ 70-80 ເປີເຊັນ. ແມ່ນຫຍັງ ວຽກທາງອັນນັ້ນແຫຼະ ບໍ່ທັນເຮັດຫຍັງນະ ບໍ່ທັນລົງມືແລ້ວນະ ກຳລັງຊິ ບໍ່ທັນລົງມືເຮັດ ຍັງບໍ່ທັນລົງມືເຮັດ. ໂອ້ ອ້າວ ສູ້ໆເດີບ່າວນົງເນາະ ບໍ່ທັ ນລົງ ເພາະວ່າໄປຊື້ດິນໃຫ້ເພິ່ນກ່ອນ ຊື້ດິນແລ້ວຈຶ່ງວ່າເງິນເຫຼືອຫຍັງ ຈັ່ງວ່າຊື້ໄມ້ຊື້ຕອກໄວ້ ມີເງິນສົມທົບອີ່ຫຍັງ ຈັ່ງວ່າກັນ ຄ່ອຍເປັນຄ່ອຍໄປແຫຼະ ເຮັດ ມັນບໍ່ໄດ້ເຮັດງ່າຍໆເດ້. ແມ່ນຫັ້ນແຫຼະ ເຮັດເປັນຫຼັງ ເພື່ອຊິແລ້ວເນາະ ໃຊ້ເວລາເປັນເດືອນພຸ້ນແຫຼະພີ່ນ້ອງ ເປັນເດືອນ 2 ເດືອນ 3 ເດືອນ ຄືເຮົາຫາ ເງິນ ເຂົ້າປີພຸ້ນບໍ່? ເຂົ້າລະດັບປີ ແລ້ວແຕ່ ແລ້ວແຕ່ທາງຜູ້ໃຈບຸນເພິ່ນຊ່ອຍກະແລ້ວໄວ ຖ້າບໍ່ຊ່ອຍກະຄ່ອຍເຮັດນັ້ນແຫຼະ ຄ່ອຍເປັນຄ່ອຍໄປ ບາງທີເຮັດເອງ ນ້ອງ ບ່າວນົງເອງລະເຮັດ ເຮັດກັບນ້ອງໆເພິ່ນ. ໂອເຄ ເຈົ້າກໍລອງໄປເບິ່ງ ໄປຫາທາງນ້ອງບອງ ບ່າວຕູນ ກໍລອງໄປ. ໂດຍ ອັນ FC ເພິ່ນແນະນຳຫຼາຍບໍ່? ໂດຍ ເພິ່ນແນະນຳມາຢູ່ ໃຫ້ໄປຫາບ່າວຕູນ ນ້ອງບອງ ເພິ່ນວ່າ ໄປຢ້ຽມຢາມບໍ່? ແມ່ນ ໄປຢ້ຽມຢາມທາງ ເລື່ອງເຮັດ ນ້ອງບອງ ບ່າວອັນນີ້ແຫຼະ ບ່າວຕູນນີ້ແຫຼະ ຈັກຈັ່ງໃດແລ້ວມື້ນີ້. ເຮັດສາຍບຸນນີ້ບໍ່ວ່າດອກ ຢູ່ໃສກໍເຮັດໄດ້ນະ. ໂດຍ ເຮົາບໍ່ໄດ້ວ່າ ມາຮອດພີ້ ມາເຮັດຢູ່ບ້ານນ້ອງບອງບໍ່ ບ້ານນັ້ນ ບ້ານ ທາງບ້ານທົ່ງຫວາຍ ມັນບໍ່ ບໍ່ຈຳເປັນກໍໄດ້ນະ. ໂດຍ. ເຮົາຄືເຮົາເປັນຜູ້ຍິງເດ້. ແມ່ນ. ມັນໄປໄກໄປກວ້າງ ຢ້ານເດ້ ອັນຕະລາຍ ແຕ່ຜູ້ຊາຍຍັງອັນຕະລາຍເດ້. ໂດຍ. ຢ້ານນະ. ເຮົາເຮັດທ່ຽວບ້ານທ່ຽວເມືອງ ຖ້າມີເຮົາເຫັນຢູ່ບ້ານຢູ່ເມືອງ ຢູ່ບ້ານເຮົາເອງໃກ້ໆຄຽງ ເຮົາໄປໄດ້. ສົມມຸດເຮົາໄປຕະຫຼາດຕະລີ ເຮົາເຫັນ ເຮົາຢູ່ຊອຍ ເຮົາຊື້ຊອຍ ເຮົາກໍຖ່າຍໄດ້ນະ. ໂດຍ. ເຮົາເຫັນ ໂອ້ ຜູ້ເຖົ້າເດ້ ຂີ້ຕົນເດ້ ເຮົາກໍຊອຍໄດ້. ໂດຍ. ມັນໄດ້ໝົດ. ໂດຍ. ຄລິບໜຶ່ງອັນນີ້ ບ່າວນົງ ຕົວວ່າສາວນິດຖ່າຍລົງໃນຄລິບນີ້ເດ້ ເພິ່ນກະ ລູກເພິ່ນກະຫ້າຄົນພຸ້ນໃດເນາະ ພິການ ພິການ ອຸ້ມກໍບໍ່ຢາກໄດ້ ນັ່ງເອງກໍບໍ່ໄດ້ໃດ. ຢູ່ທ່າແຕງເຮົານີ້ແຫຼະເນາະ ສາວນິດໄປກ່ຽວເຂົ້າ ບັດນັ້ນເຈີເພິ່ນເດ້ ສາວນິດຖ່າຍລົງ. ເພິ່ນກໍ ແມ່ນ ເພິ່ນກໍແບບພິການໃນປາກແຫວ່ງແດ່ ລູກສາວເພິ່ນກໍໄດ້. ມື້ໜ້າຊິພາບ່າວນົງໄປພີ່ນ້ອງເອີຍເນາະ. ທຸກບໍ່? ມັນທຸກຍາກບໍ່? ແມ່ນ ເຂົ້າກິນກໍບໍ່ມີໄດ໋ເພິ່ນນະ. ທຸກແຮງນະ. ແມ່ນຫັ້ນແຫຼະ ເຮືອນຊິຢູ່ກໍຄືເຫັນແຫຼະ ແນມທາງນີ້ເຫັນທ້ອງຟ້າທາງນັ້ນຫັ້ນແຫຼະ ຝາແອ້ມເພິ່ນກໍໄດ້. ບໍ່ມີ. ແມ່ນ. ເອົາລູກຫຼາຍ ລູກຫຼາຍອີ່ຫຼີແຫຼະ ຫ້າຄົນ. ຄົນລາວເຮົານັ້ນແຫຼະ ທຸກຍາກຍ້ອນລູກ. ພີ່ນ້ອງເອີຍ. ແມ່ນ. ລູກເຕັມ ບັດນີ້ຊິເຮັດ ຊິສ້າງຍາກ ຈັກໃຜຊິໄປເຮັດນຳແມ່ນບໍ່? ແມ່ນ. ຄືບ່າວນົງ FC ວ່າເອົາ ໂອ້ຍ ສາມສີ່ຄົນ ເພິ່ນວ່າ ເຊົາເດີບ່າວນົງ ຜູ້ດຽວສອງຄົນ ດີແທ້ບ່າວນົງວ່າຊິເອົາຜູ້ດຽວເດ້. ສອງຄົນກໍພໍແຮງບໍ່? ວ່າຊິເອົາແຕ່ນ້ອງ ບໍ່ຢາກເວົ້າເສຍຂວັນເອວາເພິ່ນ ເອົາແຕ່ນ້ອງຕາຜູ້ດຽວນີ້ ແຕ່ວ່າຄິດໜ້ອຍໜຶ່ງວ່າ ໃຜກໍວ່າ ໂອ້ ບໍ່ມີໝູ່ປານໃດ ຫົວ ເອີ້ນວ່າຫົວດຽວກໍທຽມລີດເພິ່ນວ່າ ຢູ່ຄົນດຽວນະ ໃຜຊິເອີ້ນ ແມ່ນຫັ້ນແຫຼະ ແບບເວລາພໍ່ແມ່ເຈັບບໍ່ ເວລາຊິໄປຫັ້ນມານີ້ ຈັກໃຜຊິດຶງຫານະ. ຢ່າງໜ້ອຍກໍສອງຄົນເອື້ອຍນ້ອງເນາະ. ແມ່ນ. ພໍໄດ້ໂທຫາກັນ ພໍໄດ້ເວົ້າໄດ້ຫຍອກກັນຢູ່ເຮືອນຢູ່ຊານພີ່ນ້ອງ. ເລີຍວ່າຕັດສິນໃຈກັບນັ້ນແຫຼະ ເມຍເອົາສອງຄົນ. ເອົາແລ້ວກະ ເຮົາກໍບໍ່ແມ່ນຊິມີຫຍັງດອກ ແຕ່ວ່າເຮົາກະສຸດຄວາມສາມາດແຫຼະ ລ້ຽງເກືອບເພິ່ນໄດ້. ໂດຍ ໂດຍ. ພີ່ນ້ອງເອີຍເນາະ ສາວນິດມາມື້ນີ້ກໍມາຢ້ຽມຢາມທາງບ່າວອານົງເພິ່ນ ແລ້ວກໍ ກິນເຂົ້ານ້ຳບໍ່? ຍັງ ຈັກໜ້ອຍສາວນິດຊິກິນເນາະ. ກິນຢູ່ນີ້ແຫຼະຈັກໜ້ອຍ. ບາງທີນ້ອງບອງມາບໍ່ ຫຼືບໍ່ມາກໍຍັງເບິ່ງກ່ອນພີ່ນ້ອງເອີຍເນາະ. ເພາະວ່າໂທຫາບ່າວຕູນມື້ໜຶ່ງກຳລັງຕື່ນ 10 ໂມງ ກຳລັງຕື່ນແຕ່ນອນ. ໂພດໂພນີ້ໄດ໋ ຊິພາໄປໄດ້ 11 ໂມງ. ໂອ້ ນ້ອງບອງເພິ່ນຊິມານີ້ບໍ່ ບ່າວອານົງ? ວ່າຊິມາແລ້ວ ວ່າຊິໄປຈ່າຍເງິນຄ່າຕີນເສົາແຫຼະ ແມ່ນຕີນເສົາດອກ ຄ່າເສົາ ເສົາເຮືອນ ເສົາເຮືອນນ້ອງບອງ ກັບບ່າວຕູນ. ໂອ້ ເພິ່ນຊິໄປຈ່າຍກ່ອນ ແລ້ວເພິ່ນກໍຊິແວະມານີ້ກິນເຂົ້າຢູ່ນີ້ ແລ້ວກໍຊິເມືອນະ ຄິດວ່ານັ້ນ ແຕ່ວ່າຟັງເບິ່ງກ່ອນ ບາງທີເພິ່ນກິນຢູ່ພຸ້ນແຫຼະ. ໂດຍ ໂດຍ. ວ່າຈະໄດ້ ແຕ່ເພິ່ນວ່າກຳລັງຕື່ນອາບນ້ຳໄດ້ຊັ້ນ. ໂດຍ ໂດຍ. ວ່າຊິນັດກັນນີ້ວ່າ 11 ໂມງເດ້ນີ້ ນັດກັນ 11 ໂມງວ່າຊິໄປບ້ານທົ່ງຫວາຍ. ໂອ້ ຊິໄປຈ່າຍເງິນຄ່າດິນຫັ້ນແຫຼະ. ລົງໄປທາງທົ່ງຫວາຍຫາບ່າວຝົນພຸ້ນບໍ່ທາງ? ແມ່ນ. ບ່າວຝົນເດ້ເນາະທາງນັ້ນ. ແມ່ນ ບ່າວຝົນ ແຕ່ວ່າຝົນບໍ່ໄດ້ຢູ່ເຮືອນດອກ ຢູ່ສວນກາເຟນີ້ ຢູ່ບ້ານຫ້ວຍດຳ. ໂອ້ ເພິ່ນມາເກັບກາເຟພີ່ນ້ອງ ເພິ່ນກໍບໍ່ທັນໄດ້ແລ້ວເນາະ ທາງບ່າວຝົນກໍໄດ້. ໂອ້ ເພິ່ນອານາຈັກກາເຟແລ້ວ ຍາກແລ້ວ. ແມ່ນຫັ້ນແຫຼະ ກາເຟຫຼາຍ. ໂທ້ ພີ່ນ້ອງເອີຍເນາະ ມື້ນີ້ສາວນິດກໍມາຮອດເຮືອນຮອດຊານເພິ່ນ ມາຢ້ຽມຢາມເພິ່ນພີ່ນ້ອງເນາະ ແຕ່ມື້ນັ້ນລະຜູກແຂນເພິ່ນບໍ່ທັນໄດ້ມາຈັກເທື່ອພີ່ນ້ອງເນາະ ສາວນິດກຳລັງມາພີ່ນ້ອງເອີຍ. ເອົ້າ ຫາກິນເຂົ້າກິນນ້ຳຕົວະບ່າວນົງ. ໂອ້ຍ ພີ່ນ້ອງ ກິນ ຫາກິນຈັກໜ້ອຍບໍ່? ປິດຄລິບບໍ່? ພີ່ນ້ອງເອີຍເນາະ ຫັນໜ້າຫັນຕາມາທາງພີ້ບັດນີ້ພີ່ນ້ອງເນາະ. ມື້ນີ້ສາວນິດກະ 10 ປາຍເລີຍ. ຮະ? 10 ປາຍນາທີແລ້ວ. 10 ປາຍແລ້ວ. ເອົ້າ ຄືບໍ່ເບິ່ງກ້ອງຢູ່ເດ້ ມືກ້ອງ. ຮະ? ຖາມຍັງປາກນຳສາວອຳພອນພຸ້ນເດ້ ຖາມເພິ່ນນຳ ທາງບ່າວອຳພອນເພິ່ນ. ພີ່ນ້ອງເອີຍເນາະ ບັດນີ້ສາວນິດກໍມາຮອດເຮືອນທາງຊານເພິ່ນພີ່ນ້ອງເນາະ. ໄປເຫັນໜ້າເຫັນຕານຳແດ່ຕິເຈົ້າ. ຈັກໜ້ອຍກໍ ໂອເຄ ຈັກໜ້ອຍກໍຫາກິນເຂົ້າກິນນ້ຳພີ່ນ້ອງເນາະ. ສຳລັບຄລິບນີ້ສາວນິດກໍຊິໂຈະໄວ້ສ່ຳນີ້ເດີພີ່ນ້ອງເນາະ. ເບິ່ງໃນຄລິບຕໍ່ໄປພີ່ນ້ອງ ສາວນິດໄປຫາຊອກເບິ່ງກິນເຂົ້າກິນນ້ຳກ່ອນ. ພາບ່າວອານົງເພິ່ນກິນຢາ ກິນເຂົ້າກິນນ້ຳ. ສຳລັບຄລິບນີ້ກໍຂອບອົກຂອບໃຈເດີ ຜູ້ໃຫຍ່ໃຈດີເພິ່ນເນາະ ທີ່ອຸປະຖຳຄ້ຳຊູ ແລ້ວກໍເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາເນາະ. ຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງພີ່ນ້ອງເນາະ ຢ່າສູ່ເຈັບສູ່ເປັນພີ່ນ້ອງເອີຍເນາະ. ສຳລັບຄລິບນີ້ສາວນິດກໍຊິໂຈະໄວ້ສ່ຳນີ້ເດີພີ່ນ້ອງເອີຍ. ບາຍບາຍພີ່ນ້ອງ. ໂດຍ.